ສະບາຍດີທຸກຄົນ, ຂ້ອຍໂຢດສາງກີຕາ ມື້ນີ້ຈະມາຣີວິວພິນເດີທຸກຄົນເດີ. ອັນນີ້ຈະເປັນພິນສາມສາຍຂະໜາດນ້ອຍ, ອັນນີ້ຈະເປັນພິນມືຊ້າຍນະທຸກຄົນ. ດຽວຈະດີດໃຫ້ຟັງ ແຕ່ວ່າຫຼິ້ນບໍ່ເປັນນະ. ປົກກະຕິຖ້າພິນປົກກະຕິຂ້ອຍກໍຫຼິ້ນບໍ່ເປັນຢູ່ແລ້ວ, ບັດແຮ່ງມາຖືກມືຊ້າຍອີກກໍແຮ່ງບໍ່ເປັນເດີ. ໂອເຄ ເອົາວ່າຟັງສຽງມັນປະມານນີ້ກໍແລ້ວກັນ. ອັນນີ້ເປັນພິນທີ່ລູກຄ້າສັ່ງເດີທຸກຄົນເດີ. ລາຄາບໍ່ແພງນະ ໂຕນີ້ລາຄາເບົາໆ. ສະເປັກໄມ້ໜ້າຈະເປັນໄມ້ມະຂາມ ເປັນໄມ້ມະຂາມຕິດເຊື້ອລາເນາະທຸກຄົນ. ກັບທາງຫຼັງນີ້ກໍຈະເປັນໄມ້ຊິ້ນດຽວເດີທຸກຄົນ ເປັນໄມ້ມະຂາມ. ຟິງເກີບອດນີ້ຈະເປັນໄມ້ມະລິດ ຫຼືວ່າໄມ້ມູນ. ໂຕນີ້ກໍເປັນໄມ້ມະລິດຄືກັນເນາະ ຮອງສາຍພວກນີ້ ລູກບິດແບບນີ້ ປະມານນີ້ ຫົວແບບນີ້ ຈະບໍ່ມີຫົວພະຍານາກເນາະທຸກຄົນເນາະ. ພິນທີ່ຂ້ອຍເຮັດຈະບໍ່ໄດ້ໃສ່ຫົວພະຍານາກນະ. ນີ້ປະມານນີ້. ຖ້າຕໍ່ໄປກໍອາດຈະພັດທະນາເຮັດໃຫ້ຫົວມັນຈິ ໃຫ້ມັນດີກວ່ານີ້ເນາະ, ຈະບໍ່ເຮັດແບບດັ້ງເດີມ. ດຽວຈະເຮັດຫົວແບບໃຫ້ມັນແຕກຕ່າງຈາກແບຣນອື່ນນະ. ສຽງກໍປະມານນີ້ແຫຼະ. ຫາກເຮັດແລ້ວຕອນນີ້ເດີທຸກຄົນເດີ, ແລ້ວມາລອງສຽງໃຫ້ຟັງ. ໂອເຄ ເຮົາມາລອງດີດຟັງສຽງມັນອີກຄັ້ງໜຶ່ງເດີທຸກຄົນເດີ, ກ່ອນທີ່ຈະຈັດສົ່ງເນາະ ສຳລັບພິນໂຕນີ້. ແຕ່ໂຕນີ້ ອັນນີ້ຈະເປັນມືຂວາປົກກະຕິ ຍັງບໍ່ໄດ້ໃສ່ສາຍ ບໍ່ໄດ້ເຮັດສາຍ. ໂຕນີ້ໄມ້ໜ້າຈະເປັນໄມ້ຊຳຊາ ໄມ້ຈາມຈຸລີເດີທຸກຄົນເດີ. ໂຕນີ້ເປັນພິນສອງສາຍເດີທຸກຄົນເດີ. ດຽວພາມາເບິ່ງຄວາມແຕກຕ່າງ. ອັນນີ້ຈະເປັນພິນສາມສາຍ ມືຊ້າຍ, ສ່ວນໂຕນີ້ມືຂວາສອງສາຍທີ່ເຮັດຢູ່. ສຳລັບຄົນທີ່ສົງໄສວ່າມັນແຕກຕ່າງກັນແນວໃດ, ຂ້ອຍທີ່ຜູ້ດຽວຈະພາມາເບິ່ງຂໍ້ແຕກຕ່າງຂອງມັນເດີ. ດຽວມາເບິ່ງພິນສາມສາຍແບບປົກກະຕິທີ່ເຂົາໃຊ້ທົ່ວໄປ ຄືໂຕນີ້ມືຊ້າຍ. ມັນຈະມີເຟຣດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ເຟຣດນະ ທີ່ເຂົາໃຊ້ໂດຍທົ່ວໄປນະ ຈະຢູ່ທີ່ 15 ເຟຣດນະ. ແລ້ວເຮົາມາເບິ່ງໂຕນີ້ ສອງສາຍ ຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ເຟຣດທີ່ຂ້ອຍໃສ່ໄປ. ກໍຄືໂຕນີ້ ເຟຣດໂຕນີ້ສຳລັບພິນສອງສາຍຈະບໍ່ໄດ້ໃສ່ເນາະ, ຈະຖືກນຳອອກນະ ໂຕນີ້ນຳອອກ ນີ້ເນາະ. ສັງເກດເບິ່ງດີໆເດີທຸກຄົນເດີ ກໍຄືຈະເຮັດໃຫ້ພິນສອງສາຍ ເຮົາຈະຕັດຕົວໂນ້ດທີ່ບໍ່ສຳຄັນບາງໂຕອອກໄປນະທຸກຄົນ. ຄືເຟຣດນີ້ຈະຖືກເອົາອອກໄປ ຈະບໍ່ມີນີ້ ແລະຕໍ່ມາກໍຈະເປັນເຟຣດນີ້ ໂຕນີ້ ມັນຈະຢູ່ບ່ອນນີ້ ອັນນີ້ກໍຈະບໍ່ໄດ້ໃສ່ໄປອີກຂັ້ນໜຶ່ງ. ມັນຈະມີອີກ ດຽວຂ້ອຍກໍສັບສົນຄືກັນເດີ. ນີ້ ເຟຣດນີ້ ໂຕນີ້ກໍຖືກນຳອອກໄປນີ້ ນີ້ຈະຢູ່ນີ້ ກໍບໍ່ໄດ້ໃສ່. ກະຂໍ້ດີກໍຄື ເຮົາກໍສາມາດຫຼິ້ນໄດ້ ຫຼິ້ນໄດ້ລາບລື່ນເນາະ ໂດຍບໍ່ຕ້ອງສັບສົນທີ່ຈະກົດຊ່ອງນັ້ນຊ່ອງນີ້ເນາະ ເພາະວ່າໂນດບາງໂຕທີ່ເຮົາໄດ້ນຳອອກໄປແລ້ວ ກໍຈະເຮັດໃຫ້ຫຼິ້ນງ່າຍຂຶ້ນ ສຳລັບພິນສອງສາຍ. ແລ້ວກໍຈະມີການຕັ້ງສາຍໄດ້ຫຼາຍຮູບແບບເນາະທຸກຄົນເນາະ ໃນແຕ່ລະລາຍຂອງເພງນັ້ນ ກະສາມາດຫຼິ້ນໄດ້ເກືອບທຸກໆເພງນະທຸກຄົນ ແຕ່ວ່າຍົກເວັ້ນເພງສະໄໝໃໝ່ ອາດຈະມີການປະຍຸກຂຶ້ນມາໃໝ່ເນາະ ກໍເລີຍເຮັດໃຫ້ພິນສອງສາຍສະໄໝໃໝ່ນີ້ ມັນກະຈະມີບາງໂນດທີ່ມັນບໍ່ສາມາດຫຼິ້ນໄດ້. ແຕ່ວ່າແບບສາມສາຍນີ້ຈະຫຼິ້ນໄດ້ຫຼາກຫຼາຍນະ ແຕ່ວ່າຂໍ້ເສຍມັນກໍຄືຈະຫຼິ້ນຍາກເນາະ ສຳລັບມືໃໝ່ ເພາະວ່າມັນຈະສັບສົນໃນການກົດຄອດ ກົດເຟັດ ກົດຕົວໂນດຕ່າງໆເນາະ ມັນສັບສົນເພາະວ່າມັນຫຼາຍ. ອັນນີ້ກະພາມາເບິ່ງເນາະ ສຳລັບມືໃໝ່ເນາະ ທີ່ຕ້ອງການຢາກຝຶກຮຽນເນາະ ຖ້າຄິດວ່າມັນຍາກເກີນໄປ ກໍອາດຈະຕ້ອງເລືອກເປັນແບບນີ້ ແບບພິນສອງສາຍ ມັນຈະງ່າຍເດີທຸກຄົນ ຂໍແນະນຳນະ. ແຕ່ຖ້າຄິດວ່າມີຄວາມອົດທົນ ພ້ອມທີ່ຈະຝ່າຟັນອຸປະສັກເນາະ ສູ້ກັນໄປ ເອົາຕົວນີ້ເລີຍ ຫຼິ້ນໄດ້ຫຼາກຫຼາຍ ຈົບເລີຍຕົວດຽວ. ໂອເຄ ປະມານນີ້ນະທຸກຄົນນະ ສຳລັບການແນະນຳພິນທັງສອງໂຕ. ຄລິບນີ້ກະເຮັດເພື່ອສຳລັບນ້ອງໆມືໃໝ່ນະ ຫຼືວ່າອ້າຍເອື້ອຍນ້ອງມືໃໝ່ເນາະ ທີ່ຕ້ອງການຢາກສົນໃຈຢາກຮຽນເຮັດ ຮຽນຫຼິ້ນພິນຫັ້ນນະ. ຂ້ອຍເອງກະຫຼິ້ນບໍ່ເປັນດອກ ແຕ່ວ່າກະພໍມີຄວາມຮູ້ ພໍສຶກສາມາເລັກນ້ອຍເນາະທຸກຄົນ ກໍເລີຍເອົາມາເຜີຍແຜ່ແນະນຳເພີ່ມເຕີມ. ເຮົາມາດີດພິນຕົວນີ້ໃຫ້ເບິ່ງກັນແລ້ວກັນອີກເທື່ອໜຶ່ງ. ສຽງມັນອາດຈະພ້ຽນໄປແລ້ວເດີທຸກຄົນ ເພາະວ່າເຮົາຕັ້ງມາດົນແລ້ວ ແລ້ວກໍມີການດີດໄປແລ້ວ. ໂອເຄ ປະມານນີ້ນະ ຂອບໃຈທຸກຄົນທີ່ມາເບິ່ງຄລິບເດີ ຝາກກົດຕິດຕາມ ກົດໄລ ກົດແຊ ກົດຄອມເມັນ ເປັນກຳລັງໃຈໃຫ້ແດ່ເດີທຸກຄົນເດີ ຫຼືວ່າມີສຽງລົບກວນແລ້ວ ກໍເລີຍບໍ່ຢາກຖ່າຍຄລິບຕໍ່ໄປອີກ.